ບໍ່ ອັນຫ້ອງນ້ຳນີ້ຍັງໃຊ້ຢູ່ບໍ່? ເອີ ພໍ່ກໍຍັງໃຊ້ຢູ່ນີ້ແຫຼະ. ໂອ້ ຝົນຕົກຕອນນັ້ນ ໂອ້ ດຽວໆ ຕອນນີ້ຄື ອັນ ບໍ່ມີອັນ ມັນຫຍັງກໍບໍ່ໄດ້ມຸງເນາະ. ເອີ ບໍ່ໄດ້ມຸງ. ອັນນີ້ຫຍັງ? ເຂົ້າປຸ້ນນີ້. ເຂົ້າປຸ້ນ. ອໍ ເຈົ້າ ອັນນີ້ມັນເຂົ້າຈ້າວ. ເຈົ້າ. ໂອ້ ເນາະ ສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງໝົດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປລວະເນາະ. ກະມື້ນີ້ບ່າວນຶກກໍຍັງຄົງຢູ່ເມືອງພຽງ ແຂວງໄຊຍະບູລີທຸກຄົນເນາະ. ທາງລາວເໜືອເນາະ. ຢູ່ໃນໝູ່ບ້ານນີ້ກະມີອັນຜູ້ລຳບາກຫຼາຍທຸກຄົນເນາະ ເປັນໝູ່ບ້ານຊົນເຜົ່າຍວນທຸກຄົນເນາະ. ຊົນເຜົ່າຍວນເນາະ. ໄດ້ຍິນໄທບ້ານເພິ່ນວ່າ ລຸງນີ້ເນາະ ຢູ່ຄົນດຽວເນາະ. ແບບຄອບຄົວລາວນີ້ແບບຖືວ່າຢູ່ໃນໝູ່ບ້ານແບບລຳບາກກວ່າໝູ່ຫັ້ນນະ. ເນາະ. ດຽວໄປອັນລົມລາຍລະອຽດນຳລຸງເນາະ ວ່າເປັນຈັ່ງໃດເນາະ ຢູ່ຈັ່ງໃດເນາະ. ມາຖາມວິທີການດຳລົງຊີວິດເນາະ ແຕ່ລະວັນແຕ່ລະມື້ຂອງອັນລຸງເພິ່ນເນາະ. ສະບາຍດີລຸງ. ສະບາຍດີ. ເອີ ສະບາຍດີ. ໂດຍ ຍໍມືນົບຢ່າງງາມທຸກຄົນເນາະ. ລຸງກຳລັງເຮັດຫຍັງ? ກຳລັງຊິລ້ອມຫົວບໍ? ເຈົ້າ. ອໍ ຈັກຕອກລ້ອມຫົວເນາະ. ເອີ ອັນນີ້ເຮົາຊິປູກຫຍັງນີ້ ຄືວ່າ ເອີ ລູກຫຼານເພິ່ນມາໃສ່ເຂົ້າກ້ານຳ. ຢູ່ນີ້ນະ? ແມ່ນແຫຼະ. ເອີ ຊິປູກເຂົ້າກ້າ. ແມ່ນ. ອໍ ລູກຫຼານ ຫຼານ. ອໍ ແລ້ວດຽວຊິຖາມຊື່ອັນລຸງກ່ອນ ລຸງຊື່ວ່າຈັ່ງໃດ? ອັນ ຊື່ວ່າທິດ ທອງວັນ. ທິດ ທອງວັນເນາະ. ທອງວັນ ເຈົ້າ ເປັນນາມສະກຸນແມ່ນບໍ່? ອັນ ຊື່ ຊື່ເລີຍ. ເຈົ້າ. ໂອ້ ຊື່ຍາວແຮງ. ເອີ ທິດ ທອງວັນເນາະ. ເອີ້ນອັນລຸງທິດເອົາເນາະ. ເຈົ້າ. ເອີ ລຸງທິດເນາະ. ປີນີ້ຈັກປີແລ້ວລຸງທິດນະ? ຮະ? ປີນີ້ຈັກປີແລ້ວ? ໂອ້ ອາຍຸຈັກປີແລ້ວ? ຕັ້ງແຕ່ ໂອ້ ໄດ້ 20 ປາຍປີແລ້ວ. ບໍ່ ອາຍຸຂອງລຸງນະ. ເອີ ອາຍຸນະ ອາຍຸ ໂດຍ 50 ປາຍແລ້ວຕິ. ໂອ້ 50 ປາຍແລ້ວເນາະ. ແມ່ນແຫຼະ. ອໍ ຢູ່ຄົນດຽວບໍ່ນີ້? ເຈົ້າ. ອໍ ແລ້ວລູກເມຍເດໄປໃສ? ມີລູກຈັກຄົນພໍ່ນະ? ໂອ້ ມີລູກສີ່ຄົນເນາະ. ສີ່ຄົນ. ໂດຍ. ຜູ້ກົກນັ້ນກະໄປເອົາເມຍຢູ່ ໄປເອົາຢູ່ໄກ ກະໄປ ກະໄປເສຍຊີວິດຢູ່ພຸ້ນ. ໂອ້ ແລ້ວເອົາເສຍຊີວິດຢູ່ໃສນະ? ບ້ານເມຍພຸ້ນແຫຼະ. ບ້ານເມຍ. ແລ້ວຢູ່ແຂວງໃດ? ຢູ່ແຂວງເຮົານີ້ບໍ່ ຫຼືວ່າ? ບໍ່ແມ່ນ. ຢູ່ແຂວງໃດ? ຢູ່ລາວນີ້ເນາະ. ໄປວ່າໄປເບິດມື້ເບິດຄືນແລ້ວ ທາງເໜືອພຸ້ນແຫຼະ. ທາງເໜືອພຸ້ນນະ. ເປັນບ້ານຈັດສັນໃໝ່ຊັ້ນ ບ້ານເຂົານະ. ອໍ ບໍ່ ແຂວງນີ້ນະ ແຂວງ ຕອນນີ້ເຮົາຢູ່ແຂວງໄຊຍະເນາະ ແລ້ວບັດນີ້ ອັນລາວຫັ້ນນະໄປເສຍຊີວິດ ກໍວ່າແຂວງຫຼວງພະບາງ. ໂອ້ ແຂວງຫຼວງພະບາງເນາະ ມັນກໍຢູ່ໃກ້ໆນີ້ເນາະ. ແລ້ວກໍຍັງ ຕອນນີ້ຍັງ ປັດຈຸບັນຄືລູກລຸງຄືຍັງສາມຄົນແມ່ນບໍ່? ຍັງຢູ່ນີ້ລະແມ່ນທ້າວເສມ ທ້າວເຈີດ ທ້າວຕີ. ອໍ ແລ້ວເພິ່ນໄປໃສຊັ້ນນະ ຄືບໍ່ຢູ່ນຳພໍ່ຊັ້ນນະ? ຄັນເວົ້າແລ້ວ ຫຼືວ່າເພິ່ນໄປເຮັດວຽກບໍ? ໄປເຮັດວຽກນັ້ນແຫຼະ. ອໍ ໄປເຮັດວຽກໝົດທັງສາມຄົນ ຫຼືວ່າຈັ່ງໃດ? ຫຼືວ່າ ແມ່ນແຫຼະ ໄປທັງສາມແຫຼະ. ອໍ ແລ້ວບັດນີ້ເມຍເດ? ຮະ? ເມຍພໍ່ເດ? ເມຍນັ້ນກະ ໂອ້ຍ ພໍ່ບໍ່ຢູ່ເນາະ ເຂົາກໍມາຕົວະຫາ. ໂອ້ ແນວໃດ? ໂຕມີເງິນມາໄວ້ຖົງແລ້ວ ເຂົາກໍມາຕົວະ. ໂດຍ. ໄປຊື້ຢາມາຂາຍ. ໂອ້ ພໍ່ກໍບໍ່ຢູ່ນີ້ ລູກກໍບໍ່ຢູ່ນີ້. ໂອ້ ຟັງຄວາມເຂົານາ. ໂອ້ ໂດຍ. ຕື່ນເຊົ້າມາກໍແມ່ນຕອນແລງນະ ຕື່ນເຊົ້າສັງມື້ອື່ນຊີ້ ກໍແມ່ນເຂົາຕຳຫຼວດມາຈັບແລ້ວຕິ. ໂດຍ. ໂອ້ ຊັ້ນກໍແບບ ຈັບໄດ້ ຂາຍສິ່ງເສບຕິດແມ່ນບໍ່? ອໍ ແລ້ວພໍ່ບໍ່ຢູ່ຕອນນັ້ນແມ່ນບໍ່? ບໍ່ຢູ່ແຫຼະ. ອໍ ມາເບິ່ງກະຕຳຫຼວດ. ແລ້ວພໍ່ໄປຫຍັງຕອນນັ້ນນະ ຕອນອັນ ໄປເຮັດວຽກ. ໄປເຮັດວຽກ. ອໍ ໄປສັບຫຍ້າ ອັນອອກຈາກ ອໍ ອັນສວນງົວເຂົາເຈົ້ານະ. ໂອ້ ຕອນໃນຊ່ວງນັ້ນແມ່ນ ພໍ່ໄປເຮັດວຽກເນາະ ໄປຫາເງິນເນາະ. ພໍ່ໄປກໍໄປເປັນເດືອນນີ້ເນາະ. ອໍ ຢູ່ເປັນເດືອນເນາະ ຫຼາຍເດືອນແມ່ນບໍ່? ຈັກເດືອນໄປເຮັດວຽກຢູ່ພຸ້ນນະ? ກໍມົງເດືອນໜຶ່ງນີ້ແຫຼະ. ເດືອນໜຶ່ງເນາະ. ແລ້ວບັດນີ້ບໍ່ຮູ້ວ່າເພິ່ນຕົວະເມຍຫັ້ນເຮັດແນວບໍ່ດີແມ່ນບໍ່? ແມ່ນແຫຼະ. ອໍ ມາກໍແມ່ນ ເຂົາເຈົ້າ ວ່າໃຫ້ຂາຍຢາຊິ ເຂົາເຈົ້າເວົ້າໃຫ້ຟັງກໍວ່າແນວນັ້ນ ມາກໍ ຮ້ອງເຮືອນກໍມາແຕ່ເຫັນແຕ່ເຮືອນເປົ່າ. ໂອ້ ຕຳຫຼວດຄົ້ນເບິດເດ້ເນາະ. ໂດຍ ເຄື່ອງຂອງອັນໃດກໍຊະຊາຍເບິດແຫຼະ. ມາກໍ ໂອ້ ຜູ້ໃດເນາະ ຄືວ່າເຮັດແນວນັ້ນເນາະ. ຕົວະ ຕາອອກແຫຼະ. ອໍ ຕອນນັ້ນພໍ່ກໍນ້ຳຕາອອກໄຫ້ແມ່ນບໍ່? ແມ່ນແຫຼະ. ອໍ ແລ້ວຕອນນັ້ນລາວ ລູກຫຼານ ນັ້ນເດ້ ລູກເດ້ເຮັດແນວໃດ ຢູ່ຈັ່ງໃດເນາະ? ຄັນນັ້ນຄືຊິຕົກໃຈເດ້ເນາະ. ລູກເຂົາກໍອັນນັ້ນແຫຼະ ຕ່າງກໍຕ່າງຄົນຕ່າງໄປ ຜູ້ໜຶ່ງໄປ ຜູ້ທີໜຶ່ງນັ້ນແຫຼະ ໄປນຳນ້າເພິ່ນຕິ. ອໍ ໄປງັດມັນເຮັດຫຍັງຊ່ວຍນ້າເພິ່ນ. ອໍ ຢູ່ໃສນະ? ພູກົກນະ? ຮະ? ພູກົກແມ່ນບໍ່? ລູກກົກ ລູກກົກແຫຼະ. ອໍ ໄປງັດມັນຊ່ວຍນ້າແມ່ນບໍ່? ເຈົ້າ. ຢູ່ໃສ? ຢູ່ທາງວຽງພຸ້ນບໍ່? ພຸ້ນແຫຼະ. ອັນຜູ້ໜຶ່ງກໍໄປນຳລຸງເຈົ້າຫັ້ນແຫຼະ ລຸງກູດເຈົ້ານີ້. ອໍ ລຸງກູດ ໄປລ້ຽງໝູ. ໄປລ້ຽງໝູເນາະ. ໂອ້ ແລ້ວຜູ້ທີສອງນັ້ນກໍເປັນໄປຢູ່ຮ້ານສ້ອມແປງ ເຂົາແປງລົດສິງນີ້ແຫຼະ ຢູ່ນາສິງ. ອັນນັ້ນຜູ້ຫັ້ນແລ້ວເປັນສ່ຽວກັບນ້ອງຂອງພໍ່ນີ້ນະ. ໂດຍ ແລ້ວເພິ່ນລະຢາກໄດ້ເດັກນ້ອຍລຸ້ນນັ້ນຫັ້ນນະ. ໂດຍ ແລ້ວດຽວຊິຖາມຄືນ ອັນເລື່ອງເມຍເນາະ ແລ້ວຈັກປີແລ້ວ ຕັ້ງແຕ່ອັນເພິ່ນມາຈັບໄປພຸ້ນນະ? ໄປນີ້ນະ ປີທີສອງແລ້ວ ໂອ້ ນີ້ນະ. ໂອ້ ໄດ້ 2 ປີແລ້ວ. 2 ປີກວ່າແລ້ວນະ ຕັ້ງແຕ່ເພິ່ນຈັບເມຍລົງໄປພຸ້ນເນາະ. ພໍ່ກໍມີດິນດອນຕອນຫຍ້າຢູ່ບໍ່? ເປັນໄຮ່ນາຕາກ້າຍັງມີບໍ່? ດິນຕອນນີ້ນີ້ແຫຼະ ກໍແມ່ນມັນ ບໍ່ ຢູ່ອັນດິນສວນດິນໄຮ່ມັນຫຍັງນີ້ນະ ມີຢູ່ບໍ່ຕອນນີ້ນະ ຫຼືວ່າບໍ່ມີ? ມີແຫຼະເນາະ ມັນມີຢູ່ ພໍ່ນັ້ນກໍວ່າຄວາມທຸກຄວາມຈົນນີ້ແຫຼະເນາະ. ໂດຍ ມີດິນຕອນດຽວ ກໍວ່າ ໂດຍ ໂອ້ຍ ດີແລ້ວຊັ້ນນະ. ເຮັດຫໍເຮັດເຮືອນນີ້ແຫຼະ. ອໍ ບໍ່ ອັນເລື່ອງດິນ ດິນເຮືອນນີ້ເປັນຂອງເຮົາແລ້ວແມ່ນບໍ່? ແລ້ວບັດນີ້ລູກກຳລັງຖາມຢູ່ຕອນນີ້ແມ່ນດິນໄຮ່ດິນສວນນະມີບໍ່ຕອນນີ້ນະ ຫຼືວ່າບໍ່ມີ? ບໍ່ມີແຫຼະ. ບໍ່ມີເນາະ. ອໍ ແລ້ວເຮົາເອົາເຂົ້າແຕ່ໃສມາກິນລະບັດນີ້? ເຮົາຊື້ຫຼືຈັ່ງໃດ? ໄປ ເຮົາກໍ ເອົາໄປຊື້ກິນເອົາເນາະແມ່ນບໍ່? ມີນາຢູ່ຕອນໜຶ່ງແຫຼະ. ອໍ ມີນາຢູ່. ນາກໍນາແມ່ເຖົ້າ ແມ່ເຖົ້າຫັ້ນແຫຼະ. ນາແມ່ເຖົ້າ. ປ່ຽນກັນເຮັດ ຊັ້ນນະ ປ່ຽນກັນເຮັດ. ອໍ ເຈົ້າ ສອງສາມອ້າຍນ້ອງເຂົາເຈົ້ານາ. ຜູ້ໃດກໍເປັນຜູ້ບໍ່ມີເດ້. ໂດຍ ນີ້ເນາະ ຫໍເຮືອນຂອງພໍ່ເນາະ. ອໍ ໂອ້ ອັນນີ້ຄັນຝົນຕົກມາກໍປຽກໂອ້ນີ້ ຄັນຝົນພະໄປທາງນີ້ເນາະ. ເພາະວ່າ ໂດຍ ເຮັດໃຫ້ຫຍ້າເຂົ້າມາໃສ່ນີ້. ອໍ ໂດຍ ຢູ່ຄົນດຽວເລີຍເນາະແມ່ນບໍ່? ເຈົ້າ. ອໍ ພາໄປເບິ່ງຫໍເຮືອນ ເຂົ້າໄປໃນໄດ້ບໍ່ລຸງ? ໄດ້. ໄປເນາະ ພາ FC ເບິ່ງເນາະ ເພື່ອມີຜູ້ໃຫຍ່ໃຈບຸນຢາກຊ່ວຍເຫຼືອເນາະ. ກໍຂໍຄວາມຊ່ວຍເຫຼືອເນາະ ຖ້າໃຜເຫັນຄລິບນີ້ແລ້ວເນາະ. ເຮົາດັງໄຟໜຶ້ງເຂົ້າເປົ່າໄຟຢູ່ນີ້ແມ່ນບໍ່? ເນາະ. ແມ່ນແຫຼະ ແມ່ນ. ນີ້ຄື ຂໍອະນຸຍາດເນາະ. ນີ້ແມ່ນບ່ອນນອນຂອງພໍ່ເນາະ. ເຈົ້າ. ອໍ ນອນຄົນດຽວແມ່ນບໍ່? ເຈົ້າ. ອໍ ມັນຢາກມືດທຸກຄົນເນາະ. ພາບມັນອາດຈະມືດໜ້ອຍໜຶ່ງເນາະ ຂໍອະໄພທຸກຄົນເນາະ. ແລ້ວຕອນນີ້ເຂົ້າກິນເດ ຍັງຈັກໂລ ຈັກອັນນັ້ນ ເຂົ້າ ກິນ ໂອ້ ເຂົ້າກິນກໍບໍ່ມີແຫຼະ. ໂອ້ ເຂົ້າ ຕອນນີ້ນະ. ເຈົ້າ. ເຂົ້າສານນີ້ນະ. ເຂົ້າສານກໍບໍ່ ບໍ່ມີ. ອໍ ເອົ້າ ແລ້ວເຮັດຈັ່ງໃດ ຢູ່ຈັ່ງໃດຊັ້ນ? ອັນ ພໍໄປຊ່ວຍວຽກເຂົາ ເຂົາເຈົ້າຫາ ເອົາເຂົ້າສຸກໃຫ້ບໍ່ ຫຼືຈັ່ງໃດ? ເຂົ້າສານ ເຂົ້າສານເນາະ ໝົດແລ້ວ ໝົດແລ້ວເນາະ. ເຈົ້າ. ໂອ້ ຕອນນີ້ຄືບໍ່ມີຈັກໂລເລີຍ. ອໍ ໂດຍ ແລ້ວອັນນັ້ນເດ ໜຶ້ງມາຫຍັງກັນພໍ່? ຮະ? ອັນນັ້ນໜຶ້ງຫຍັງນີ້? ພໍ່ໜຶ້ງເຂົ້າເຈົ້າແຫຼະ. ໜຶ້ງເຂົ້າເຈົ້າ. ອໍ ເຂົ້າເຈົ້ານີ້ກະ ເຂົ້າເຈົ້າ ໄດ້ຫຼາຍຢູ່ເນາະ. ເຂົ້າເຈົ້າ ມາຫຸງເຂົ້າເຈົ້າ ຖ້ວຍໜຶ່ງ. ຖ້ວຍໜຶ່ງນີ້ ເຂົ້າເຈົ້ານີ້ ເຮົາກິນຄຸມໄດ້ຈັກມື້ ຈັກວັນ? ເຂົ້າເຈົ້ານະ ສຳລັບເຂົ້າເຈົ້າ. ໂອ້ ພໍກິນຜູ້ດຽວກໍ ຈັກມື້ຈຶ່ງໝົດໂລໜຶ່ງນະ? ໂລໜຶ່ງນີ້ ກໍກິນຮອດມື້ເຊົ້າມື້ອື່ນພຸ້ນແຫຼະ ນະ. ດຽວພໍກິນ. ຄັນເຂົ້າໜຽວເດ ເຂົ້າໜຽວນີ້ ໂລໜຶ່ງນີ້ ຢູ່ໄດ້ຈັກມື້? ພໍຜູ້ດຽວ ຢູ່ໄດ້ຈັກມື້? ອ້າວ ກໍຄັນໂລໜຶ່ງແທ້ ມັນສ່ວນຫຼາຍນີ້ ຫຼືວ່າ ຄັນໄປເຮັດວຽກແລ້ວ ບາງເທື່ອກໍກິນນຳເຂົາເຈົ້າມາຊັ້ນນະ. ບໍ່ ຖ້າສົມມຸດ ອັນ ບໍ່ໄດ້ໄປເຮັດວຽກຫັ້ນນະ ສົມມຸດຢູ່ແຕ່ເຮືອນຫັ້ນນະ ກໍກຸ້ມມື້ປາຍພຸ້ນ. ມື້ປາຍເນາະ. ອໍ ກໍຢູ່ຜູ້ດຽວກໍກິນເຂົ້າແຊບຢູ່. ກໍແມ່ນລູກແທ້ກິນເຂົ້າບໍ່ແຊບ ຢູ່ຄົນດຽວ. ແມ່ນແລ້ວ ຫຼາຍຄົນກິນນຳເນາະ ມີລູກມີຫຼານ ມີເພື່ອນ ມີພໍ່ແມ່ກິນ ມັນຈຶ່ງອັນນັ້ນ ຫຼາຍຄົນເນາະ ກິນເຂົ້າແຊບຫັ້ນນະ. ແຕ່ລຸງນີ້ກິນເຂົ້າແຊບຢູ່. ກໍຄັນຊິເວົ້າແລ້ວກໍກຸ້ມເຕັມມື້ໜຶ່ງ. ເປັນສອງມື້. ກຸ້ມມື້ໜຶ່ງກັບອັນເຊົ້າໜຶ່ງເທົ່ານີ້. ມື້ໜຶ່ງກັບເຊົ້າໜຶ່ງເນາະ ເປັນມື້ປາຍເນາະ. ແມ່ນແຫຼະ. ເອີ ມື້ໜຶ່ງກັບເຄິ່ງມື້ເນາະ. ບໍ່ຮອດເຄິ່ງຊັ້ນນະ ເຊົ້າດຽວ. ຕອນເຊົ້າເນາະ ເອີ ເຊົ້າແລ້ວກໍກິນພໍດີໝົດໂລໜຶ່ງ. ອັນ ເອີ ໂດຍ ບາງເທື່ອມີລູກມີຫຼານມາກໍປັ້ນໃຫ້ລູກໃຫ້ຫຼານກິນໄປຊີ້. ອໍ ລູກຫຼານມາຫຼິ້ນນຳແມ່ນບໍ່? ກໍປັ້ນໃຫ້ເພິ່ນເນາະ. ໂອ້ ແຮ່ງວ່າເຮົາກໍບໍ່ມີເນາະ ລູກຫຼານມາຊ້ຳເຕີມອີກບັດນີ້. ອໍ ເປັນນ້ຳຫຍັງເດ? ນ້ຳດື່ມບໍ່ນີ້? ແມ່ນແຫຼະ. ນ້ຳດື່ມ ເພິ່ນມາສົ່ງບໍ່? ບໍ່ ພໍ່ນີ້ ອັນນີ້ກໍຂໍນຳເພິ່ນ ໄປເອົານ້ຳບໍ່ມາກິນ. ນ້ຳບໍ່ເນາະ. ແມ່ນ. ອໍ ຂໍບໍ່ ບໍ່ໄດ້ຊື້ອັນນ້ຳດື່ມມາກິນເນາະ ຈັ່ງໃດ? ບໍ່ມີເງິນຊື້ນ້ຳດື່ມກິນບໍ່? ບໍ່ມີແຫຼະ. ໂດຍ ໂອ້ ເປັນຕາອີ່ຕົນສົງສານພໍ່ຫຼາຍເນາະ. ເອີ ກໍໃຫ້ພີ່ໆນ້ອງໆເນາະ FC ເນາະ ໃຜທີ່ຢາກຊ່ວຍເຫຼືອລຸງເນາະ. ນີ້ແຫຼະ ເຮືອນລຸງ ດຽວລູກອະນຸຍາດຖ່າຍເນາະ. ໄດ້ເນາະ. ອັນນີ້ມັນຫ້ອງນ້ຳ ຫ້ອງນ້ຳແມ່ນບໍ່? ອໍ ດຽວ ຂໍອະນຸຍາດເນາະ. ອັນນີ້ຫ້ອງນ້ຳ ຍັງໃຊ້ຢູ່ບໍ່ພໍ່? ຮະ? ຍັງໃຊ້ຢູ່ບໍ່? ບໍ່ ອັນຫ້ອງນ້ຳນີ້ຍັງໃຊ້ຢູ່ບໍ່? ເອີ ພໍ່ກໍຍັງໃຊ້ຢູ່ນີ້ແຫຼະ. ໂອ້ ຝົນຕົກຕອນນັ້ນ. ໂອ້ ດຽວ ຕອນນີ້ຄືອັນບໍ່ມີອັນ ມັນຫຍັງກໍບໍ່ໄດ້ມຸງເນາະ. ເອີ ບໍ່ໄດ້ມຸງ ບໍ່ມີຫຼັງຄາ. ເອີ ອໍ ໂດຍ ຮູ້ລະ. ແລ້ວກະອັນນີ້ແມ່ນຝາ ອັນນີ້ຈະບໍ່ແມ່ນອັນຝາມັນແທ້ໆນະ ຈະເປັນຮົ້ວເນາະ. ຮົ້ວອັນຊາຍແດນເຮືອນ ຫຼືວ່າບ້ານທຸກຄົນເດີ. ອັນນີ້ຄືຫ້ອງນ້ຳອັນອີ່ພໍ່ເນາະ ພໍ່ທິດເນາະ. ຊື່ພໍ່ທິດເນາະ ນີ້ທຸກຄົນເນາະ. ອະນຸຍາດຖ່າຍເນາະ ໃຫ້ອັນ FC ເບິ່ງເນາະ. ນີ້ເນາະ ອັນນີ້ຄືທາງຫຼັງເຮືອນລຸງທິດເນາະ ທຸກຄົນເນາະ. ຫ້ອງນ້ຳນີ້ຄືວ່າແບບເວລາຝົນຕົກນີ້ກະໄດ້ອັນ ໄດ້ກາງຄັນຮົ່ມບໍ່ເນາະ ຄັນສົມມຸດຝົນຕົກອະເນາະ ເວລາເຮົາເຈັບທ້ອງຕອນອັນຝົນຍ້ອຍຫຍັງ ຝົນລິນອະເນາະ. ຕ້ອງໄດ້ໃຊ້ຄັນຮົ່ມເນາະ. ເອີ ກະຍ້ອນພໍ່ຍັງບໍ່ທັນ ບໍ່ມີເງິນເຮັດອັນຫຼັງຄາເນາະ. ເຮັດຫຼັງຄາຫ້ອງນ້ຳທຸກຄົນ. ອັນນີ້ອັນແມ່ນເປັນຜ້າຫົ່ມທຸກຄົນ ແຕ່ວ່າອັນອີ່ພໍ່ເຮັດເປັນຝາອັນນັ້ນເລີຍ. ມັນເປັນຜ້າເກົ່າ ຜ້າເກົ່າເນາະ ແບບບັງຊື່ໆເນາະ ບັງ ມາຕາກມາບັງອັນຫ້ອງນ້ຳຊື່ໆທຸກຄົນເນາະ. ເອີ ຫ້ອງນ້ຳລຸງແບບບໍ່ມີອັນຫຼັງຄາເລີຍທຸກຄົນເນາະ. ແລ້ວອັນນີ້ແມ່ນຫຍັງນີ້ລຸງ? ຂໍອະນຸຍາດຖາມເນາະ. ອັນນີ້ແມ່ນຫຍັງ? ເອີ ຂີ້ໄກ່ພໍ່ເອົາມາໃສ່ຜັກອັນນີ້. ອໍ ເປັນປຸ໋ຍເນາະ. ແມ່ນແຫຼະ. ປຸ໋ຍທຸກຄົນເນາະ. ໂດຍ ອັນນີ້ມັນຫຍັງ ປອກຫຍັງ ປອກເຫຼົ້າບໍ່ ຫຼືວ່ານ້ຳ? ນ້ຳ ປອກນ້ຳ ນ້ຳເນາະ. ໂດຍ ປອກນ້ຳໜຶ່ງ. ໂດຍ ຫາຍໃສ່ນີ້ເນາະ ຫາຍໃສ່ນີ້ແລ້ວກໍກິນເນາະ ຈຶ່ງແຊບ ຕຸກໜ້ອຍຈຶ່ງແຊບເນາະ. ເບິ່ງນີ້ເນາະ ອັນອີ່ພໍ່ ໂອ້ ຄັນຝົນຕົກນີ້ກະປຽກບໍ່ ບ່ອນນອນເຮົານະພໍ່? ເອົາ ກະປຽກ ປຽກຢູ່ຕິ ເບິ່ງນີ້ ມັນມີຮູ ມັນມີອັນປ່ອງຊອດທຸກຄົນເນາະ. ໂດຍ ນີ້ ຫຍ້າກະເນົ່າໝົດແລ້ວເດ້ ເຫັນບໍ່? ໂອ້ ຝົນຕົກມາຄືວ່າ ຖືວ່າປຽກໝົດເນາະ ມີແຕ່ບ່ອນນີ້ຍັງ ມີແຕ່ບ່ອນນີ້ນະດີໜ້ອຍໜຶ່ງເນາະ. ບ່ອນນອນພຸ້ນກະຍັງມີປ່ອງເຫັນຮູຢູ່ທຸກຄົນເນາະ ເນາະ ທາງອັນຫົວອັນອີ່ພໍ່ນອນພຸ້ນນະ. ເອີ ຄືຢູ່ຄົນດຽວເນາະ ຄັນແມ່ນລູກໃຜຢູ່ບໍ່ໄດ້ ງ່ອມເຫງົາ. ແຕ່ໄປຮັບຈ້າງກັບ ໄປຮັບຈ້າງເນາະ ໄດ້ເງິນມາກໍຊື້ເຂົ້າຊື້ນ້ຳກິນເນາະພໍ່ເນາະ. ໂດຍ. ຄັນພໍ່ເມື່ອຍໄປແລ້ວ ພໍ່ກໍມາຢູ່ຊີ້ແຫຼະ. ໂດຍ ຢູ່ແລ້ວກໍມາລ້ອມຮົ້ວເນາະ. ໂດຍ. ອໍ ໂດຍ ໂດຍ. ແຮ່ງວ່າຊ່ວງນີ້ຊ່ວງລະດູຝົນເນາະ ຝົນຕົກຕະຫຼອດທຸກຄົນເນາະ. ມີແຕ່ມື້ນີ້ ມື້ວານນີ້ບໍ່ຕົກ ແລ້ວອັນນັ້ນເນາະ ຕັ້ງແຕ່ມື້ວານນີ້ມີແດດເນາະ. ຫ້າ ຫົກ ເຈັດມື້ທີ່ຜ່ານມານີ້ຝົນຕົກ ຝົນລິນທຸກຄົນເນາະ. ເບິ່ງກະ ເບິ່ງກອງລ່າງອັນເຮືອນອີ່ພໍ່ເນາະທຸກຄົນ ກ້ຽງດີເນາະ ສະອາດດີ ເບິ່ງແລ້ວສະອາດດີເນາະ ງາມຕາທຸກຄົນ. ແລ້ວມື້ແລງນີ້ຊິເຮັດຫຍັງກິນນີ້? ມື້ແລງນະ ຍັງບໍ່ຮູ້ເທື່ອ ບໍ່ມີ ບໍ່ມີຫຍັງເທື່ອແຫຼະ. ໂດຍ ອັນນັ້ນແມ່ນ ນະ ພໍ ຜັກບໍ່? ພໍເອົາຫອຍມາໄວ້ທີ່ຂັງໄວ້ນະ ຫອຍກິນ. ໂດຍ ອໍ ຫອຍໄປຊອກເອງບໍ່ນີ້? ເຈົ້າ ຫອຍຈູບນະ. ລ້ານຄໍໄດ້ບໍ່? ຮະ? ລ້ານຄໍໄດ້ບໍ່? ໄດ້ຫວາ? ຢອກຊື່ໆເດີ ບໍ່ເອົາດອກ ໃຫ້ອີ່ພໍ່ກິນເນາະ ຢອກຊື່ໆ. ໂອ້ຍ ໃຈດີທຸກຄົນເນາະ ບໍ່ໄດ້ຂີ້ຖີ່ໃດເນາະ. ຂໍແລ້ວກໍໃຫ້ເອົາເລີຍ ແຕ່ວ່າອັນລ້ານລອງໃຈຊື່ໆດອກເນາະ. ລ້ານກໍມີຢູ່ແລ້ວຂອງກິນ ເກັບຜັກຫັກໜໍ່ດອກ. ແລ້ວອັນນີ້ເດ ຂໍອະນຸຍາດເບິ່ງ ອັນນີ້ແມ່ນເຂົ້າເຈົ້າແມ່ນບໍ່? ແມ່ນແຫຼະ. ເບິ່ງໄດ້ເນາະ. ເບິ່ງໄດ້ເນາະ ຂໍອະນຸຍາດເບິ່ງ. ອັນນີ້ຄື ອໍ ນີ້ ໂອ້ ມີຮອດອັນຫົວ ມີໝາກເຫັດເດ້ເນາະ ເຫັນບໍ່? ແມ່ນ ແລ້ວກໍອັນນີ້ຫຍັງ? ເຂົ້າປຸ້ນ. ເຂົ້າປຸ້ນ. ອໍ ເຈົ້າ ອັນນີ້ມັນເຂົ້າເຈົ້າ. ເຈົ້າ. ໂອ້ຍເນາະ ດີຕົວນີ້ເດ້ເນາະ ອີ່ພໍ່ເນາະ. ເອົາມາແລ້ວມັນໜຶ້ງເອົານະ. ໂອ້ ອັນນີ້ມັນເຂົ້າເຈົ້າ. ເຈົ້າ. ເອົ້າ ຄືວ່າໜຶ້ງໄດ້ຢູ່ບໍ່? ໄດ້ແລ້ວຫວາ ມາແລ້ວມາໜຶ້ງນະ. ໂດຍ ໂອ້ ໂອເຄ ໂອເຄ. ອັນນີ້ບໍ່ແມ່ນເຂົ້າໜຽວທຸກຄົນ ເຂົ້າເຈົ້າ ແຕ່ວ່າອີ່ພໍ່ບໍ່ມີເຂົ້າໜຽວຊິໜຶ້ງຫັ້ນນະ ກໍເລີຍໜຶ້ງເຂົ້າເຈົ້າກິນເອົາທຸກຄົນເນາະ. ບໍ່ມີໝໍ້ຫຸງບໍ່ເນາະ? ບໍ່ ບໍ່ມີ. ອໍ ໝໍ້ຫຸງເຂົ້າເຈົ້າກໍບໍ່ມີທຸກຄົນເນາະ. ອີ່ພໍ່ກໍເລີຍເອົາຫວດມາໜຶ້ງເອົາເນາະ. ໂດຍ ເອົາປົກໄວ້ຈັກໜ້ອຍ ແມງວັນມາຕອມເດ້ເພາະດຽວ. ໂດຍ ຄວາມລຳບາກມັນກະອັນນັ້ນນະເນາະ ຄືເພິ່ນວ່າເນາະ. ໂດຍ ອັນນີ້ກໍເອົາມາກິນບໍ່ນີ້? ອັນດອກຫຍັງກໍນີ້ ເຂົາເອີ້ນດອກແຄບ. ດອກຫຍັງ? ດອກລີ້ນໄມ້. ດອກລີ້ນໄມ້ ກໍກິນແຊບຢູ່ ກໍເຄີຍກິນຢູ່. ຂົມຢູ່ເດ້ ເຮົາມາຕົ້ມກັບແຈ່ວ. ໂດຍ ແລ້ວເພິ່ນບໍ່ໃຫ້ໄຖ່ມາບໍ່? ອັນເມຍນະ ເມຍອັນພໍ່ນະ ເມຍ ອັນ ກໍພໍ່ບໍ່ມີເງິນ. ໄຖ່ ແລ້ວເຂົາໄຖ່ມາ ເຂົາໄລ່ເທົ່າໃດ ອັນໄຖ່ ຄ່າໄຖ່ ອັນສົມມຸດຄັນຊິໄຖ່ເມຍອອກຈາກ ອັນເຮົາຊິເວົ້າຕາມຕົງໆເລີຍເນາະ ໄຖ່ຈາກຄຸກເນາະ. ຈາກຄຸກ ທຸກຄົນ ຄຸກຂັງເນາະ. ຕອນນີ້ຄືໄດ້ 2 ປີແລ້ວແມ່ນບໍ່? ແມ່ນ 2 ປີກວ່າແລ້ວທຸກຄົນເນາະ. ເມຍອັນອີ່ພໍ່ເນາະ ເພິ່ນຕົວະຍົວະ ເພິ່ນໃຫ້ຂາຍສິ່ງທີ່ບໍ່ດີທຸກຄົນ ກໍຄືເປັນ ກະສານຕັດສິນເນາະ ແຕ່ກໍວ່າ ໂດຍ ຕິດຄຸກ 5 ປີ ເສຍເງິນ 25 ລ້ານແຫຼະ. ໂອ້ ແລ້ວບັດນີ້ນີ້ ອັນນີ້ເປັນກໍລະນີວ່າຊິ ກະ ໂດຍ ເພິ່ນກະບໍ່ຮອດດອກເນາະ. ໂດຍ ບໍ່ຮອດແລ້ວ ບັດນີ້ເຮົາມີ 2-3 ລ້ານໜຶ່ງ ໂອ້ ກໍໄດ້ ຄວາມຈິງເພິ່ນກໍເຫັນເບິດແລ້ວເດ້ ຄວາມທຸກຄວາມຍາກ. ໂອ້ ຄວາມທຸກຄວາມຍາກ ເຈົ້າໜ້າທີ່ກໍໄດ້. ໂດຍ ຕອນນີ້ຄືຖ້າສົມມຸດພໍມີອັນເງິນ 2 ລ້ານ ຫຼືວ່າ 3 ລ້ານ ຖືວ່າເມຍໄດ້ກັບຄືນມາເນາະ. ເຈົ້າ. ໂດຍ ໂອ້ ເປັນຕາດີຕົນແຮງທຸກຄົນເອີຍ. ແລ້ວ ເອົ້າ ຫຼານຊິຖາມຫຍັງຫັ້ນ ລືມແລ້ວ ຊິຖາມຫຍັງລືມແລ້ວ. ຕ້ອງ ແລ້ວລູກອັນນີ້ໄປຫາເງິນ ບໍ່ໄດ້ສົ່ງໃຫ້ພໍ່ບໍ່? ບໍ່. ບໍ່ສົ່ງໃຫ້ພໍ່ເລີຍ? ອ້າວ ຄືບໍ່ສົ່ງໃຫ້ພໍ່? ບໍ່ດີຕົນອັນແມ່ບໍ່? ຈັກນຳເຂົານີ້ ບໍ່ຮູ້ເລີຍ. ໄດ້ໂທຫາບໍ່? ສົ່ງກໍສົ່ງໃຫ້ເຂົາພຸ້ນ. ໄດ້ໂທຫາລູກບໍ່? ລູກໄປເຮັດວຽກນະ ບໍ່ໄດ້ຕິດຕໍ່ຫາເລີຍ? ບໍ່ຮູ້ເບື້ອງຫຍັງ. ອໍ ໂດຍ ເຂົາກໍບໍ່ໃຫ້ພໍ່ ບໍ່ໃຫ້ພໍ່ເລີຍ. ປ້າ ເປັນຈັ່ງຊີ້ເນາະ ແນວໃດກໍມີແລ້ວບັດນີ້. ແລ້ວຕອນຕຳຫຼວດເຈົ້າໜ້າທີ່ເພິ່ນມາກວດ ມາອັນເອົາອັນເມຍພໍ່ໄປຫັ້ນ ເພິ່ນໄດ້ກວດພໍ່ບໍ່? ໄດ້ກວດ ບໍ່ ເພາະວ່າພໍ່ບໍ່ຢູ່ນີ້ເດ້. ອໍ ບໍ່ໄດ້ຢູ່ເນາະ. ແມ່ນແຫຼະ ບໍ່ມີໃຜຢູ່ເດ້. ແຕ່ວ່າພໍ່ບໍ່ໄດ້ເຮັດຕິ ເຮັດຫຍັງບໍ່ໄດ້ເຮັດ. ອໍ ຊັ້ນກໍດີແລ້ວເນາະ. ໂດຍເນາະ ອີ່ພໍ່ກໍກຳລັງເຮັດຮົ້ວຢູ່ ພໍດີລົບກວນເນາະ. ໄດ້ຍິນອັນໄທບ້ານເພິ່ນວ່າ ອີ່ພໍ່ແບບຢູ່ຄົນດຽວເນາະ ລຳບາກຢູ່ ກໍເລີຍມາຖ່າຍທຳເບິ່ງເນາະ ເຜື່ອມີ FC ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເນາະ ຖ້າຢາກຊ່ວຍເຫຼືອກໍນັ້ນແຫຼະເນາະ ຕິດຕໍ່ຫາບ່າວນຶກໄດ້ເນາະ. ຫຼານກໍມາຖ່າຍທຳຊື່ໆເນາະ ຖ່າຍໃຫ້ອັນພີ່ນ້ອງເບິ່ງເນາະ ເຜື່ອມີ FC ເພິ່ນຊ່ວຍຫຍັງນະ. ດຽວຊິເອົາເງິນໃຫ້ພໍ່ 50 ພັນ ຊື້ຂອງກິນກໍໄດ້ ຫຼືວ່າຄັນຊື້ເຂົ້ານີ້ໄດ້ຈັກໂລເນາະ 50 ພັນເນາະ ກໍບໍ່ມີ. ໂດຍ 2-3 ໂລ. ໂດຍ ໂອ້ ໂດຍ ຂອບໃຈນຳ ໂດຍ ເຈົ້າຫຼາຍໆ. ໂດຍ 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 ຂອບໃຈຄືກັນເດີ ສູ້ຕໍ່ໄປຫັ້ນແຫຼະເນາະ. ເຈົ້າ. ເຮົາເລືອກເກີດບໍ່ໄດ້ເນາະ. ນີ້ເຮົາກໍສູ້ຕໍ່ໄປຫັ້ນເນາະ. ໂອເຄ ແລ້ວຕອນນີ້ບໍ່ມີເຂົ້າເນາະ ຕ້ອງໄດ້ຊື້ເຂົ້າກ່ອນບໍ່? ຄັນຊິຊື້ເຂົ້ານີ້ໄດ້ຈັກໂລ 2 ໂລໄດ້ບໍ່? ໄດ້ ໄດ້ຢູ່ ປະມານ 2 ໂລກໍໄດ້ຄຸ້ມໄດ້ສອງມື້ສາມມື້ເລີຍເນາະ. ເຈົ້າ. ຊື້ຂອງກິນກໍບໍ່ໄດ້ເຂົ້າບັດນີ້. ຊື້ເຂົ້າກໍໄດ້ກ່ອນ ແລ້ວກໍຂອງກິນກໍເຮົາໄປເກັບຜັກຫັກໜໍ່ກໍໄດ້ຕາມນານີ້ເນາະ. ໂດຍ. ຂອງກິນແທ້ກໍພໍໄດ້ກິນເນາະ. ໂດຍ. ບໍ່ໄດ້ຊື້ດອກ. ໂດຍ ໂດຍ. ໜໍ່ກໍອອກຫຼາຍແລ້ວ. ໂດຍ ໂດຍ. ອັນນີ້ລູກກໍບໍ່ມີ ບໍ່ໄດ້ນັ້ນດອກ ມີຫຼາຍເນາະ. ນີ້ກໍຖ່າຍໃຫ້ FC ເພິ່ນຫາເບິ່ງເນາະ ເພື່ອມີຄົນຢາກທຳບຸນເຮັດບຸນ ຫຼືວ່າຢາກຊ່ວຍເຫຼືອເນາະ. ພໍນັ້ນແຫຼະ ແລ້ວລູກກໍຊິກັບກ່ອນໄດ໋ເນາະ. ໂດຍ ຂອບໃຈຫຼາຍໆເນາະ ຈົ່ງຢູ່ດີມີແຮງເດີເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນເນາະ ໃຫ້ຖືກຫວຍລວຍເບີເດີເນາະ. ສາທຸ. ໂດຍເດີ ສູ້ຕໍ່ໄປເດີ. ເຈົ້າ. ໂອເຄເນາະ ລຸງທິດເນາະ ກໍເປັນຕາດີຕົ້ນລຸງຫຼາຍແຮງເນາະ. ເຂົ້າໜຽວກໍບໍ່ມີໃຫ້ໜຶ້ງ ແລ້ວບັດນີ້ໄດ້ເຂົ້າເຈົ້າມາໜ້ອຍໜຶ່ງທຸກຄົນເນາະ ບໍ່ຮອດໂລເນາະ ເຄິ່ງໂລນີ້ລະເນາະ. ແລ້ວໄປໜຶ້ງ ເອົາເຂົ້າເຈົ້າໄປໜຶ້ງນະ ໂອ້ ເປັນຕາດີຕົ້ນແຮງເນາະ. ແລ້ວແອບເຂົ້າກໍບໍ່ມີ ແລ້ວເຂົ້າສຸກຫັ້ນນະ ຍັງຢູ່ໃນຫວດຫັ້ນທຸກຄົນເນາະ. ເຂົ້າຍັງຢູ່ໃນຫວດເນາະ. ບໍ່ມີແອບ ແລ້ວບັດນີ້ໝໍ້ຊິອັນຫຸງເຂົ້າຫັ້ນກໍບໍ່ມີນະ. ຄືແບບລຳບາກທີ່ສຸດເລີຍນະ ຢູ່ໃນໝູ່ບ້ານນີ້ຊັ້ນຊະເນາະ. ໂອເຄເນາະ ກໍຂອບໃຈພີ່ນ້ອງໝົດສູ່ຜູ້ສູ່ຄົນຫັ້ນແຫຼະເນາະ ທີ່ຕິດຕາມບ່າວນຶກເນາະ. ກໍເປັນກຳລັງໃຈໃຫ້ບ່າວນຶກໄດ້ເດີເນາະ. ກົດຕິດຕາມ ກົດແຊ ກົດໄລ ແລ້ວກໍບໍ່ຂ້າມໂຄສະນາເນາະ. ບ່າວນຶກກໍຂອບໃຈຂອບຄຸນຫຼາຍໆເດີເນາະ. ໂອເຄ ເອົາ ສຳລັບຄລິບນີ້ບ່າວນຶກກໍຂໍລາທຸກຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ສະບາຍດີ ບາຍບາຍເນາະ.